I'm coming home, I'm coming home. Tell the world I'm coming home. Let the rain wash away all the pain. ໃນການເດີນທາງຄັ້ງນີ້ ຂໍບອກໄດ້ເລີຍວ່າ ທຳມະຊາດລະຫວ່າງທາງງົດງາມຫຼາຍ, ເຮັດໃຫ້ຮູ້ສຶກຜ່ອນຄາຍ ຈົນບໍ່ຢາກປ່ອຍໃຫ້ບັນຍາກາດເຫຼົ່ານີ້ຫ່າງຫາຍໄປ. ເຖິງແນວໃດກໍຕາມ, ເປົ້າໝາຍທຳອິດໃນການເດີນທາງເຮົາໃນມື້ນີ້, ຈຸດປະສົງກໍແມ່ນວັດໂພທິສົມພານ ເພື່ອຈະໄປຢ້ຽມຢາມຄູບາ, ເຊິ່ງວັດນີ້ກໍເປັນວັດໜຶ່ງທີ່ງົດງາມຫຼາຍ ແລະ ເຮົາຈະພາທຸກຄົນໄປເບິ່ງບັນຍາກາດລວມໆກັນເລີຍ. ຫຼັງຈາກເສັດສິ້ນພາລະກິດຢູ່ວັດແລ້ວ, ພວກເຮົາກໍຈະເດີນທາງໄປຕໍ່ທີ່ຕາດວັງຫຼວງ, ເຊິ່ງຈະໃຊ້ເວລາເດີນທາງຈາກວັດໄປປະມານ 10 ຫາ 15 ນາທີ. ສ່ວນພາບບັນຍາກາດຈະງົດງາມສ່ຳໃດນັ້ນ, ໄປເບິ່ງພ້ອມກັນເລີຍ. And they've forgiven my mistakes. I'm coming home, I'm coming home. Tell the world I'm coming. I'm coming home, I'm coming home. Tell the world I'm coming home. Let the rain wash away all the ລອຍມານີ້ເດີ ເດີ ລອຍມານີ້ ນ້ຳເຂົ້າຫົວ ເຂົ້າໜ້ອຍດຽວ ຫ້ອງພັກ ເອົາໝໍນີ້ບໍ່ອັນນັ້ນຫວາ ບໍ່ລົງຫວາ ສຽວໃສ່ສຽວຂາຢູ່ນີ້ ຢ້ານຫວາ ຢ້ານ ຢ້ານກ່ອນ ມຶງເບິ່ງກູຫັ້ນ ກູແກວ່ງຕົວນີ້ນະ ແກວ່ງມາແລ້ວກູຊຸບໄປນະ ດຽວ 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 ຢູ່ຝັ່ງນັ້ນຖ່າຍຢູ່ບໍ່ ຈັດໄປ ດຽວພາເຢີ ດຽວພາ ດຽວພາ ເລີຍ ອ້ຍ ຫາຍສາບສູນ. ນີ້ນ້ຳຢູ່ໃສ? ຮະ? ນີ້ນ້ຳຢູ່ໃສນີ້? ຕາດ ຕາດວັງຫຼວງອະ. ເອີ ງາມຫຼາຍເດີ ຕາດວັງຫຼວງ ທຳມະຊາດສຸດເຈັງ. ນ້ຳຂຽວ ນ້ຳຂຽວ ນ້ຳຂຽວດີ. ໂອ້ ສຸດ ນ້ຳຂຽວ ໂຄດງາມ. ເອີ ຖ່າຍແລ້ວ ຖ່າຍແລ້ວ ຖ່າຍປາກແລ້ວ. ບໍ່ໄດ້ ບໍ່ເຫັນນະໂດ. ເດ້ ມາຖ່າຍໂຕນີ້ດູ. ເຫັນບໍ່ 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 ປາປັນເຫັນບໍ່? ເຫັນ ເຫັນ ບັກຫຼາຍ. ມີປາ ໂອ້ ກ້ອງກູປຽກເບິດ. ເດ້ ເດ້ ໂຕນີ້ເດ້. ມີປາຫຼາຍເດ້. ບໍ່ຕ້ອງຈັບແມ່ ບໍ່ຕ້ອງໄປເອົາມືໄປນະ. ເອີ ມັນເຢັນໂຕຕາແນວນະ. ດຽວກູຊິໄລ່ເດີ. ມຶງຕຽມຖ່າຍເດີ. ເອີ ເອົາ ຖ່າຍແລ້ວ ຖ່າຍແລ້ວ ເຮັດແລ້ວນະ. ເຮີ້ຍ ໄດ້ຫວາ ໄດ້ຫວາ? ເຮີ້ຍ ມາເວີຍ ຂີ້ຕົວະ. I'm coming home, I'm coming home. Tell the world I'm coming home. Let the rain wash away all the pain of yesterday. ເປັນຈັ່ງໃດ? ຢ້ານຫວາ? ເປັນຈັ່ງໃດ? ມາທາງ ເປັນຈັ່ງໃດ? ໜ້າມາການດູ ຕອນນີ້ດູ ເສັ້ນທາງດີໆ ມີໄປບໍ່ຍອມໄປ. ເອີ ເປັນຈັ່ງໃດ? ມາຫຍັງທາງນີ້? ເຫຼືອອົກເຫຼືອໃຈນຳໝໍເດ້. ໜັກຫຼາຍ ໜັກຫຼາຍ ເບິ່ງທາງເອົາ ເບິ່ງທາງ. ຕັ້ງແຕ່ລ່ອງຄ້ອຍຢູ່ເທິງລົງມາ ມີເສັ້ນທາງດີໆ ບໍ່ໄປເດ້. ເອົາ ເຢີ ມຶງຄືບໍ່ໄປໂຕພຸ້ນເນາະ ໂຕພຸ້ນຍັງໃຫຍ່. ໂຕພຸ້ນຫວາ? ເອີ ໂຕພຸ້ນ 5000 ໂຕພຸ້ນ 5000 ໂຕນີ້ສາມ. ຈັ່ງໃດ ເຈົ້າຈະຂີ່ລົດໄປເລີຍບໍ່ ຫຼືວ່າຈະທ່າເຮືອ? ລົດລຸຍນ້ຳໄປສອດ ລຸຍນ້ຳເລີຍຫວາ? ຕຽມເບິ່ງເດີ ໂດຍຈະລຸຍນ້ຳໄປ. ເອົ້າ ເປັນຈັ່ງໃດ ຊິມາຂີ່ບັກຄັ້ງແລກນີ້? ບໍ່ຂີ່ບັກ ຂ້ອຍຂີ່ໄຕ່ນ້ຳເລີຍນີ້ນະ. ຊິໄຕ່ນ້ຳບໍ? ຊິໄຕ່ນ້ຳໄປເລີຍດຽວນີ້. ເອົາມາ ລໍຖ້າບັກຄັ້ງແລກເດີ ອັນນີ້ ໄຕ່ນ້ຳໄປເລີຍ. ຂ້ອຍກໍດຽວວ່າຊິໄປນະ ຊິອ້ອມພຸ້ນ. ບໍ່ ບໍ່ໄດ້ອ້ອມເດ້ ມາຮອດລະ. ອ້າວ ມື້ກີ້ນີ້ຜູ້ສາວບັກຫຼາຍໆເດ້ ກູບອກໃຫ້ເບິ່ງ. ອັນນັ້ນແຫຼະ ອັນທ່າແດງໆນະ. ເທົ່າໃດອັນນີ້? ຄັນລະສາມ ບໍ່ຫຼາຍຄົນ. ແມ່ນ. ໂອເຄ ຂຶ້ນລົດໄປນີ້. ພວກຂ້ອຍກໍດຽວຊິຂີ່ໄຕ່ນ້ຳໄປນີ້ນະ. ຫວາ? ຫື? ມີຫຍັງ? ດຽວຊິຂີ່ໄຕ່ນ້ຳໄປ. ກູບອກແລ້ວ ກູບອກແລ້ວ. ລຽບຮ້ອຍມັນ ໄປຄັນໜຶ່ງລະ. ອອດດຶງກົ້ນມັນດູ. ຄວາມຍາກລຳບາກ ເອົາ ມື້ນີ້ ເອົາໄປໄໝ? ຍັງສັງແອງນີ້ ລຳບາກຢູ່ນີ້. ໄປໄໝ? ໄປໄໝ? ໂອເຄ. ດີເບີດເລີຍ. ເອົາ ປະສົບການໃໝ່ ດີແລ້ວ ກູພາສຸມາປະສົບການໃໝ່ນີ້. ເອີ ມຶງຈຶ່ງຮູ້ເດ້ວ່າຂີ່ເຮືອຈັ່ງໃດ. ຖ່າຍໄວ້ເກັບໂຕ ບໍ່ຖ້າຂັບ.